ມີແຕ່ວ່າໃຫ້ກິນ ກິນໃຫ້ອີ່ມເດີພໍ່ໃຫຍ່ເດີ. ກຳລັງເລີ່ມ. ໄປແລ້ວພໍ່ໃຫຍ່ຂ້ອຍ. ໂອ້ ພໍ່ໃຫຍ່ໄຫວຂ້ອຍ. ໂອ້ ເຕັມໝົດຖື ອໍ ສະບາຍດີ. ໂອ້ ແມ່ໃຫຍ່ໄລຂ້ອຍຄືໃສ່ຊຸດ ປາດໂຕ ວ່າແມ່ນນາງເອກວ່າຊັ້ນເລີຍ. ໂອ້ໂຫ ໂອ້ໂຫ ມື້ນີ້ເຕັມທີ່ເດີແມ່ເດີ. ຖືວ່າສະໜຸກສະໜານກັນເນາະ ລະຫວ່າງພາສໂກຝັ່ງໄທ ແລ້ວກໍພາສໂກຝັ່ງລາວເນາະ. ຖືວ່າພວກເຮົາໄດ້ມາຮ່ວມໄມ້ຮ່ວມມືເນາະ ແລະ ມາຢ້ຽມມາຢາມກັບບ່າວແມນໃນພິທີຂຶ້ນປີໃໝ່ນີ້ເນາະ. ຂ້າພະເຈົ້າເອງໃນນາມຄະນະວົງດົນຕີເພັດເມືອງລາວບັນເທີງສິນເນາະ ຂໍຍິນດີຕ້ອນຮັບພີ່ຕ້ອນຮັບນ້ອງເດີ. ມີຫຍັງກໍແລ້ວແຕ່ເດີພີ່ນ້ອງເດີ ໂດຍສະເພາະກັບແມ່ນ້ຳສີທອງ ຟອງສີຂາວເດີພີ່ນ້ອງເດີ. ດຽວຈັກໜ່ອຍພະນັກງານເພິ່ນກໍຈັດເສີບໃຫ້ເນາະ ໃຫ້ພີ່ນ້ອງເຮົາໄດ້ກິນ ໄດ້ຍິນ ໄດ້ຫຍ້ຳ ໄດ້ເວົ້າ ໄດ້ວ່າ ໄດ້ໂອ້ ໄດ້ລົມ. ເອົາ ເຊີນເດີ. ໃຜແດ່ບໍ່ທັນມາຮອດຈອດເຖິງກໍໂທຕາມກັນໄດ້ເດີ ໝູ່ເຮົາກໍໄດ້ເນາະ. ພີ່ນ້ອງຝັ່ງໄທເພິ່ນມາຮອດໄດ້ເດ້ເນາະ. ເອົາ ເຊີນພີ່ນ້ອງເຮົາຮັບປະທານອາຫານແບບສະບາຍໆເນາະ. ດຽວຈັກໜ່ອຍທາງຄະນະເຮົາກໍຊິມີເພງຂັບກ່ອມພີ່ໆນ້ອງໆ ໃຫ້ຈະເລີນອາຫານວ່າຊັ້ນເດເນາະ. ມື້ນີ້ກໍຖືວ່າຢູ່ທີ່ຫ້ອງອາຫານເພິ່ນ ເພິ່ນກໍມີງານເນາະ ສອງງານເນາະ ພີ່ນ້ອງເນາະ. ສະນັ້ນກໍໃຫ້ ຈັ່ງໃດກໍແລ້ວແຕ່ເດີພີ່ນ້ອງເດີ ໃຫ້ໄດ້ມີຄວາມສະໜຸກສະໜານຮ່ວມກັນເນາະ. ມື້ນີ້ຖືວ່າເວທີເຮົາບັກກວ້າງໆເນາະ ພີ່ນ້ອງເນາະ. ໃຜຊິເຈີດຊິເຊີນຈັ່ງໃດກໍແລ້ວແຕ່ເດີເນາະ. ໂດຍສະເພາະກໍແມ່ນທັງສະຫາຍໝໍປາ ຂ້ອຍເຈີດເດີ ເດີເວີຍ. ເຈີດຕວດຕວດເດີ. ໃຫ້ພີ່ນ້ອງເຮົາໄດ້ເຈີດໄດ້ມ່ວນໄດ້ຊື່ນເນາະ. ອາດຊິມີຫຼາກຫຼາຍສຽງລຳສຽງເພງເນາະ. ພິເສດກໍແມ່ນທັງນັກຮ້ອງເພັດເມືອງລາວບັນເທີງສິນຈັດໃຫ້ກັບພີ່ກັບນ້ອງເດີເນາະ. ພີ່ນ້ອງທ່ານໃດຢາກມີສ່ວນຮ່ວມກັບເພງເນາະ ໃຫ້ມາຕິດຕໍ່ທາງຄະນະເພິ່ນເດີ ເພາະວ່າເພິ່ນຊິໄດ້ຈັດສັນຄີບອດໃຫ້ເນາະ. ຜູ້ໃດເຕັ້ນຢ່າງດຽວຄືພໍ່ໃຫຍ່ເລັກກິດຂ້ອຍກໍໄດ້ວ່າຊັ້ນ ຄືທ່ານ ຜອ ເພິ່ນເຕັ້ນຢ່າງດຽວວ່າຊັ້ນ ບໍ່ສົນໃຈກັບຮ້ອງເພງເລີຍ. ເອົາ ເຊີນ ເຊີນ. ມື້ນີ້ກໍຖືວ່າຂອບອົກຂອບໃຈເດີ ທັງເພິ່ນຕ້ອນຮັບເຮົາເນາະ ໄດ້ກິນເຂົ້າກິນນ້ຳ ໄດ້ມ່ວນໄດ້ຊື່ນໄດ້ສະໜຸກສະໜານເນາະ. ມື້ນີ້ຊິມີລາງວັນພິເສດເດີ ມື້ນີ້ມີລາງວັນພິເສດເນາະ. ພວກເຮົາຊິໄດ້ຈັບສະຫຼາກລາງວັນ ໂດຍສະເພາະກໍແມ່ນທັງບອດ ທັງທ່ານຮອງເນາະ ແລະກໍທັງປະທານເນາະ ເພິ່ນຊິແຈກລາງວັນພິເສດໃຫ້ກັບພີ່ກັບນ້ອງເຮົາເດີ ມື້ນີ້ເດີ. ຜູ້ໃດເຂົ້າຮ່ວມເນາະ ຜູ້ໃດເຂົ້າຮ່ວມຊິມີສິດລຸ້ນລາງວັນພິເສດເດີ. ລາງວັນໃຫຍ່ກະໃຫຍ່ໆວ່າຊັ້ນເດເນາະ ລາງວັນໃຫຍ່ກະຊິມີໂທລະສັບເນາະ ຫຼືວ່າແທັບເລັດບໍ ຕ່າງໆນີ້ແຫຼະເນາະ ໃຫ້ພີ່ນ້ອງເຮົາເນາະ ຜູ້ໃດໂຊກໃດໝານກໍເອົາໄປເດີເນາະ. ເອົາ ເຊີນໃຫ້ຕາມສະບາຍເດີແມ່ເດີເນາະ. ຜູ້ລາງຄົນກໍຟ້າວກິນເຂົ້າສາກ່ອນ ຟ້າວຊິມາເຕັ້ນວ່າຊັ້ນເດ. ຈັກໜ່ອຍ ຈັກໜ່ອຍເດີແມ່ເດີ ໃຈເຢັນໆ. ທາງວົງເຂົາ ທາງວົງຍັງເຊັກກັນຢູ່ວ່າຊັ້ນ ເຊັກຊາວຢູ່ເນາະ. ດຽວຈັກໜ່ອຍເຮົາຊິໄດ້ເຕັ້ນໄດ້ດີດໄດ້ມ່ວນກັນ. ເອົາ ກໍຖືວ່າປີ 2026 ນີ້ເນາະ ໃຫ້ພີ່ນ້ອງເຮົາມີສຸຂະພາບແຂງແຮງເດີ ໂດຍສະເພາະກໍແມ່ນຈາກໃຈຈິງ ທັງອີຕາໂຄສົກມອບໃຫ້ເນາະ ອວຍພອນໃຫ້ພີ່ນ້ອງເຮົາຊາວພາສໂກລາວເນາະ ໃນການຊື້ການຂາຍ ບໍ່ວ່າຊິເປັນຝັ່ງລາວຝັ່ງໄທເນາະ ໃຫ້ເກີດໝາກເກີດຜົນ. ເອົາ ຈັ່ງໃດກໍແລ້ວແຕ່ເດີ ພໍ່ໃຫຍ່ລຸງກິດເດີ ເອົາໄປເລື້ອຍໆວ່າຊັ້ນ. ດຽວຈັກໜ່ອຍເພິ່ນຊິມີນ້ຳສີທອງຟອງສີຂາວມາລິນໃຫ້ພີ່ນ້ອງເຮົາເນາະ. ຜູ້ໃດມັກກິນເຫຼົ້າກໍກິນເຫຼົ້າເດີ ຜູ້ໃດມັກເບຍກໍກິນເບຍເນາະ ຜູ້ໃດມັກຕອນກໍຫຍຸມເລີຍວ່າຊັ້ນເດ. ຜູ້ໃດມັກຕອນໃຫ້ຫຍຸມເອົາວ່າຊັ້ນເນາະ. ໂດຍສະເພາະກໍແມ່ນພໍ່ໃຫຍ່ຂ້ອຍນັ້ນລະ ຜູ້ບໍ່ມັກປານໃດກັບຕອນນີ້ວ່າຊັ້ນ. ໂອ້ ເປັນຈັ່ງໃດມື້ນີ້ ຜູ້ໃດແດ່ຂຶ້ນພູ ຜູ້ໃດແດ່ປີນເຂົາແດ່ມື້ນີ້? ໂອ້ຍ ເມື່ອຍ ກະແຕກເຫື່ອແຕນນະຊັ້ນເດ. ຂຶ້ນເຂົາຮອດສອງລູກໃນມື້ດຽວເນາະ ພໍ່ໃຫຍ່ໝໍປາເນາະ. ຢ່າເຮັດກັບພວກເຮົາ ຄົນຜາສະໂກມີແຕ່ຄົນແຂງແຮງ ເຈ້ໄລວ່າ ສຽງກໍດີພ້ອມວ່າຊັ້ນ. ເອົາ ເຊີນເຈ້ໄລເດີ ຈະເລີນອາຫານໄປເລື້ອຍໆເນາະ. ດຽວຈັກໜ່ອຍຮອດເວລານາທີ ທາງວົງດົນຕີເຮົາກໍຊິເປີດທຳການສະແດງໃຫ້ພີ່ນ້ອງເຮົາໄດ້ມ່ວນໄດ້ຊື່ນ. ມື້ນີ້ຮັບສະໝັກຫາງເຄື່ອງລ້ານໜ້າເວທີເດີ ມື້ນີ້ເດີ. ໂດຍສະເພາະກໍແມ່ນພີ່ນ້ອງມາທາງຝັ່ງໄທເຮົາເນາະ ອາໄສຊຸດຄືຫາງເຄື່ອງນີ້ວ່າຊັ້ນ. ໂອ້ຍ ຊຸດສວຍງາມວ່າຊັ້ນເນາະ. ກໍຖືວ່າມ່ວນອາຫານມື້ນີ້ເນາະ. ເປັນຈັ່ງໃດມື້ຄືນນີ້ ຖາມແດ່ ໜາວບໍ່? ໂອ້ຍ ຜູ້ລາງຄົນກໍວ່ານອນຜູ້ດຽວວ່າຊັ້ນ. ຫ້ວຍ ສຳລັບເປັນຕາອິດສາແທ້. ມື້ນີ້ຖືວ່າອາກາດພໍດີພໍດີເດີພີ່ນ້ອງເດີ ຢູ່ໂຕແມ່ນ້ຳໂຂງເດີເນາະ. ໄດ້ຈະເລີນອາຫານຢູ່ທີ່ນ້ຳໂຂງເດີມື້ນີ້ເດີ ຮິມນ້ຳໂຂງເນາະ ພີ່ນ້ອງຝັ່ງໄທເຮົາ. ຜູ້ໃດບໍ່ເຄີຍມາ ເຈ້ໄລເຄີຍມາແລ້ວບໍ່ໃນຫ້ອງນີ້? ເຄີຍມາແລ້ວເນາະ. ໂອ້ ຜູ້ໃດບໍ່ເຄີຍມາບາດນີ້ ຊິໄໝເດ້ບາດນີ້ ຊິໄໝມາກິນເບຍໃຫ້ເທົ່ານັ້ນດອກ ມາລິນເບຍໃຫ້ເທົ່ານັ້ນດອກເນາະ. ເອົາ ໃສລະ ນັກຮ້ອງມື້ຄືນນີ້ຄືຈື່ໜ້າກັນບໍ່ທັນໄດ້ຢູ່ດຽວນີ້ ມັນຊິຫາກັນເຫັນບໍ່ຄັນແນວນີ້? ມື້ນີ້ໃຜຢາກຟັງສາວໄກ່ຮ້ອງເພງ? ໃຫ້ສາວໄກ່ມາປະກອບສຽງເພງນຳເດີມື້ນີ້ເດີເນາະ. ຮອບໜ້າກໍເພິ່ນຊິພາເຮົາມ່ວນເຮົາຊື່ນອີກວ່າຊັ້ນເນາະ. ໃຫ້ພີ່ໃຫ້ນ້ອງເຮົາກິນເຂົ້າກິນນ້ຳສາກ່ອນ. ເອົາ ມີຫຍັງກໍເອີ້ນຜູ້ເພິ່ນເສີບເດີ ອັນໃດເບິດເດີ. ບໍ່ຕ້ອງເກງອົກເກງໃຈເດີພີ່ນ້ອງເດີ ເອົາເຕັມທີ່ ເອົາຈົນອີ່ມເນາະ. ຂໍຖ້ວຍຂໍຊ້ອນກໍວ່າກັນໄປເນາະ ໃຫ້ກິນໃຫ້ອີ່ມໜຳສຳລານວ່າຊັ້ນເນາະ. ດຽວຈັ່ງສະໜຸກສະໜານກັນເນາະ ຈົນຮອດພຸ້ນລະ ຮອດເຄິ່ງຄືນ. ເຫັນແລ້ວນັກຮ້ອງຍ່າງມາທີ່ໃກ້ໆ ສົງໄສຢາກຮ້ອງເພງນີ້ນະ. ໂອ້ ມາຮ້ອງເພງໃຫ້ອີຕາໂຄສົກຟັງນຳແດ່ ວ່າເທື່ອໄດ້ເຕັ້ນນຳເນາະ. ສຽງຄົນໂສດ ສຽງຄົນໂສດຢູ່ໃສນໍ? ໂອ້ໂຫ ພໍ່ໃຫຍ່ໄຫວຍົກມືກ່ອນໝູ່. ໂອ້ຍ ພໍ່ໃຫຍ່ໄຫວລາວໂສດເດີມື້ນີ້ເດີເນາະ. ເອົາ ສະເຫວີຍພັດຕາຫານຄຳຫຼາຍໆເດີພໍ່ໃຫຍ່ເດີ. ຄັນວ່າຈະມາໂສດອາລິອາລໍກໍຫຼາຍ. ໂອ້.